ສະບາຍດີຕອນເຊົ້າ, ມື້ນີ້ກົງກັບວັນທີ 26 ເດືອນກັນຍາ ເດືອນ 9 ເນາະ, ເວລາປະມານ 5 ໂມງ 30 ນາທີ. ຕອນນີ້ສາວຄູມີອາການແລ້ວທຸກຄົນ. ເຈັບທ້ອງແລ້ວແມ່ນບໍ່? ເຈັບທ້ອງແລ້ວ ເຈັບທ້ອງ ກໍມີມຸກເລືອດອອກມາ ມີມຸກເລືອດອອກມາປົນຍ່ຽວນິດໜຶ່ງ. ນ້ຳເຂົ້າປາກ ກໍບໍ່ຈັກ. ມີອາການເນາະ, ເພາະສະນັ້ນເຮົາຕ້ອງກຽມເຄື່ອງໄວ້ນີ້ ກຽມເຄື່ອງຊິໄປໂຮງໝໍ. ກຽມເຄື່ອງໄວ້ແລ້ວໝົດແລ້ວ. ດຽວຊິອັບເດດໄປເລື້ອຍໆທຸກຄົນ. ນີ້ຄືຕື່ນເຕັ້ນແຮງ ເພາະວ່າເປັນລູກຄົນແລກຂອງເຮົາເນາະ. ຕອນນີ້ສາວຄູຮູ້ສຶກເຈັບທ້ອງ. ດຽວເຈັບດຽວກໍຫາຍ ດຽວກໍເຈັບດຽວກໍຫາຍເນາະ, ອາການກຳລັງມາ. ໂອເຄ ຕອນນີ້ກຳລັງລໍສາວຄູ ສາວຄູເຂົ້າໄປກວດຢູ່ໃນທຸກຄົນ. ຕື່ນເຕັ້ນ ຕື່ນເຕັ້ນ. ທຸກຄົນ ຕອນນີ້ເຮົາກໍເຂົ້າມານອນຖ້າຢູ່ຫ້ອງນອນກ່ອນເນາະ. ຄືຕອນນີ້ຍັງບໍ່ເປີດຫຼາຍເທື່ອ, ໝໍບອກປະມານບໍ່ເກີນຕອນແລງແມ່ນບໍ່? ປະມານຕອນແລງ ຕອນມານອນພີ້ກັນ. ເປັນຈັ່ງໃດອາການ? ບອກລ່ວງໜ້າເດີ. ດຽວກໍເຈັບດຽວກໍຫາຍ. ດຽວກໍເຈັບດຽວກໍຫາຍ. ແມ່ນ. ທ້ອງປັ່ນ ປັ່ນທ້ອງ ປັ່ນທ້ອງ ຄ້າຍໆຄືແບບວ່າປວດ ປວດ ປວດຖ່າຍ ປວດຖ່າຍໜັກແມ່ນບໍ່? ຢາກເຂົ້າຫ້ອງນ້ຳຕະຫຼອດແຕ່ວ່າບໍ່ອອກ. ແບບວ່າຢາກເຂົ້າຫ້ອງນ້ຳຕະຫຼອດແຕ່ວ່າມັນບໍ່ອອກຫັ້ນນະ, ອາການປະມານນັ້ນເນາະ ສາວຄູບອກ. ດຽວໝໍເບິ່ງແລ້ວແມ່ນບໍ່? ບໍ່ເກີນຄືນນີ້ ເກີນມື້ນີ້ ບໍ່ເກີນມື້ນີ້. ໂອເຄ ບໍ່ໄດ້ນອນ ຕື່ນຕັ້ງແຕ່ຈັກໂມງວະ? 3 ໂມງ 3 ໂມງ 4 ໂມງນະ ກໍເລີຍວ່າຢາກນອນຢູ່. ດຽວໄປຫາແນວກິນມາກ່ອນ ສາວຄູຢູ່ພີ້ຖ້າ. ຄືຕອນນີ້ 7 ໂມງແລງແລ້ວ, ເຮົາມາແຕ່ 5 ໂມງເຊົ້າເນາະ, ຍັງບໍ່ອອກມາປານນີ້. ປັ່ນທ້ອງ ເຈັບທ້ອງເນາະ ເຫັນບໍ່? ດຽວນີ້ເຊົາໜ້ອຍໜຶ່ງບໍ່? ທຸກໆ 3 ນາທີນີ້ປວດ ປວດຂຶ້ນມາ ທໍລະມານແທນ ຍັງບໍ່ອອກມາ. ເຮົາມາແຕ່ຕອນ 4-5 ໂມງເຊົ້າເນາະ, ຕອນນີ້ 7 ໂມງແລງລະ ຄ່ຳລະ. ໂອເຄ ທຸກຄົນລຸ້ນກັນ ສົງສານ. ຍັງບໍ່ເປີດເນາະ, ເປີດໄດ້ 1 ເຊັນມື້ກີ້ນະ ມື້ເຊົ້າເນາະ. ຕອນນີ້ໜ້າຈະ ຖ້າຢາກເຫັນນາງແມກໍມາຖ່າຍທາງນີ້ໃຫ້. ຫາຍເຈັບເລີຍມັນນະ. ອຸ້ມດີໆເດີ ດຽວອັນນັ້ນເດີ ອຸ້ມຜູ້ດຽວ ຕັກກະດຽວ. ເຮີ້ຍ ຕາແຈ້ງອີກແລ້ວ. ອຸ້ຍ.